ບາຍດີນ້ອງໆນັກຮຽນຫ້ອງ ກ.4 ຂອງທຸກຄົນເນາະ. ມື້ນີ້ມາພົບກັບສາວຄູອີກແລ້ວ. ມື້ນີ້ແມ່ສາວຄູຈະພາພວກຫຼານມາຮຽນວິຊາພາສາລາວ ບົດທີ 4 ເນາະ. ຊົ່ວໂມງແລ້ວນີ້ແມ່ນເຮົາຮຽນຮອດບົດທີ 3. ມື້ນີ້ສາວຄູຈະພາພວກຫຼານມາຮຽນຕໍ່ບົດທີ 4. ກ່ອນທີ່ເຮົາຈະໄປເຂົ້າບົດທີ 4 ແມ່ສາວຄູຈະທວນຄືນບົດຮຽນເກົ່າກ່ອນເນາະ. ບົດຮຽນເກົ່າຂອງເຮົາແມ່ນຮຽນກ່ຽວກັບຫຍັງ? ພວກຫຼານຈື່ໄດ້ບໍ່? ແມ່ນແລ້ວ, ຮຽນກ່ຽວກັບການຮັກສາອະນາໄມແມ່ນບໍ່? ພວກຫຼານຮູ້ບໍ່ວ່າການຮັກສາອະນາໄມນີ້ ມັນຕ້ອງໄດ້ຮັກສາອະນາໄມຫຍັງແດ່? ແມ່ນແລ້ວ, ໜຶ່ງແມ່ນເຮົາຕ້ອງໄດ້ຮັກສາອະນາໄມທີ່ຢູ່ອາໄສຂອງເຮົາແມ່ນບໍ່? ທີ່ຢູ່ອາໄສແລ້ວ ແມ່ນຕ້ອງໄດ້ຮັກສາອະນາໄມຮ່າງກາຍຂອງເຮົາແມ່ນບໍ່? ນອກຈາກຮ່າງກາຍແລ້ວ ກໍຍັງຕ້ອງໄດ້ຮັກສາອະນາໄມເຄື່ອງນຸ່ງຫົ່ມ ແລະ ຮັກສາອະນາໄມເລື່ອງການກິນແມ່ນບໍ່? ແມ່ນແລ້ວເນາະ. ອັນນີ້ແມ່ນບົດຮຽນເກົ່າຂອງເຮົາ. ຕໍ່ໄປແມ່ສາວຄູຈະພາພວກຫຼານມາເຂົ້າບົດຮຽນ ບົດທີ 4. ບົດທີ 4 ເຮົາມາເບິ່ງກັນເລີຍ ເຮົາຮຽນກ່ຽວກັບຫຍັງ? ການສຶກສາຮອບດ້ານ. ພວກຫຼານມາຟັງກັນເລີຍວ່າການສຶກສາຮອບດ້ານນີ້ ແມ່ນເຮົາຈະຕ້ອງໄດ້ສຶກສາຮອບດ້ານຫຍັງແດ່? ແມ່ນເຮົາຈະຕ້ອງໄດ້ສຶກສາຫຍັງແດ່ເນາະ? ເຮົາມາເຂົ້າບົດຮຽນເຮົາກັນເລີຍ. ໃຫ້ພວກຫຼານຕັ້ງໃຈຟັງເວລາທີ່ສາວຄູອ່ານເນາະ. ໃຫ້ຕັ້ງໃຈຟັງ ແລະ ຕິດຕາມ ຫຼືວ່າຊີ້ໄປພ້ອມ ຫຼືວ່າອ່ານຕາມຫຼັງຄູໄປພ້ອມໆກັນກໍໄດ້ເດີ. ມາຊີ້ໄປພ້ອມຄູເລີຍເນາະ. ການສຶກສາໜຶ່ງເວົ້າແຈ້ງໃນສ່ວນຄຸນສົມບັດ, ພັດທະນາວິໄສທັດໃຫ້ຜ່ອງໃສເລິງເລື້ອຍ, ໃຫ້ເປັນຄົນໃຈກວ້າງ, ສາມັກຄີກັບໝູ່ເພື່ອນ, ປະພຶດດີມີວິໄນພຽບພ້ອມ, ຈຶ່ງເຕັມແຕ້ມວ່ານັກຮຽນ. ສຶກສາຂໍ້ສອງນັ້ນ ໃຫ້ຄິດຮ່ຳຮຽນຄັກ, ຮຽນໃຫ້ມີປັນຍາຫຼັກ, ສ່ອງແສງໄກໃກ້, ນຳເອົາມາຊົມໃຊ້, ຕາມຄອງຖືກປ່ອງ, ຕອບສະໜອງເມື່ອໃຊ້, ໃຫ້ເຫັນແຈ້ງຊົ່ວດີ. ສຶກສາຂໍ້ສາມນີ້ ແມ່ນຝຶກແອບກາຍາ, ພາໃຫ້ແຂນຂາແຂງ, ເຫື່ອແຮງຂຶງກ້າວ, ອອກແຮງງານຫັນຫ້າວ, ສາມັກຄີຮ່ວມໝູ່, ຮ່າງກາຍຈຶ່ງສູ້ໄດ້ແນວເຊື້ອໂລກໄພ. ສຶກສາຂໍ້ສີ່ນັ້ນ ແມ່ນແວວວາດທາງສິນ, ແຕ້ມຮູບເຮືອນຫໍໂຮງ, ດອກດວງແຊມຊ້ອນ, ພ້ອມທັງຮຽນການຟ້ອນ, ຕີກອງລະນາດແຊັງ, ເປົ່າແຄນລຳລອງເຕີຍ, ໃຫ້ຮຽນຮູ້ຄູ່ສູ່ອັນ. ສຶກສາຂໍ້ທີຫ້າ ໃຫ້ກ້າກັ່ນຂັນແຂງ, ໃຫ້ຮ່ວມແຮງຍໍຍົກ, ນັກເບົາບໍ່ກົວຢ້ານ, ຂານອາສາພາສ້າງເມືອງລາວໃຫ້ເຮືອງຮຸ່ງ. ເມືອງລາວໃຫ້ເຮືອງຮຸ່ງ, ສົມກັບຝູງພີ່ນ້ອງ, ຍໍຍ້ອງວ່າໜຸ່ມລາວ. ສຶກສາຫ້າຢ່າງນັ້ນ ມີປະໂຫຍດເຫຼືອຫຼາຍ, ບໍ່ໃຫ້ພາກັນກາຍ, ຄອຍພຽນຮຽນພ້ອມ, ຈົ່ງໄດ້ເອົາໃຈຕ້ອມ, ປະນອມນຳໝົດທຸກຢ່າງ, ເປັນຊ່ອງທາງບອກຊີ້ ໃຫ້ເຮົາໄດ້ໃຫຍ່ຈະເລີນແທ້ແລ້ວ. ສຳລັບບົດຮຽນຂອງເຮົາແມ່ນຈົບເນາະ. ເຮົາມາເບິ່ງອະທິບາຍສັບກັນເລີຍ. ພວກຫຼານເບິ່ງອະທິບາຍສັບ ຊີ້ໄປພ້ອມໆກັນເລີຍ. ວິໄສທັດ ວິໄສທັດແມ່ນຫຍັງ ພວກຫຼານວ່າ? ແມ່ນແລ້ວ ວິໄສທັດກໍຄືການເບິ່ງບັນຫາຢ່າງມີຂອບເຂດ. ອັນນີ້ເພິ່ນຮ້ອງວ່າວິໄສທັດເນາະ. ຕໍ່ມາແມ່ນແວວວາດ. ແວວວາດແມ່ນຫຍັງ? ແວວວາດກໍຄືທ່າທາງ ຫຼືວ່າວາດຊົງຂອງເຮົານັ້ນເອງເນາະ. ຕໍ່ໄປແມ່ນແຊມຊ້ອນ. ແຊມຊ້ອນກໍຄືຕື່ມໃສ່. ສິນ ບາດນີ້ສິນກໍຄືສິລະປະ ຫຼືວ່າຄວາມງາມ, ສິລະປະຄວາມງາມເນາະ. ລຳລອງ ລຳລອງກໍຄືລຳຍາວ ຫຼືວ່າລຳເຍີນນັ້ນເອງເນາະ. ຕໍ່ມາແມ່ນລຳເຕີຍ. ລຳເຕີຍກໍຄືລຳກ່ຽວກັນລະຫວ່າງຍິງຊາຍ. ຂານອາສາ ຂານອາສາກໍຄືຮັບດ້ວຍຄວາມສະໝັກໃຈ. ຕ້ອມ ຕ້ອມກໍຄືໂຮມເຂົ້າ ເຮັດໃຫ້ແຄບເຂົ້າ. ປະນອມ ປະນອມ ຫຼືວ່າປະນິປະນອມ. ປະນິປະນອມກະແມ່ນເຮັດໃຫ້ປອງຄອງກັນ ຫຼືວ່າຖືກກັນນັ້ນເອງເນາະ. ຕໍ່ໄປແມ່ນຄຳຖາມ. ຄຳຖາມຈະມີຢູ່ທັງໝົດສອງຂໍ້ເນາະ. ຄຳຖາມແມ່ນສາວຄູຈະມອບເປັນວຽກບ້ານໃຫ້ພວກຫຼານເດີ. ສຳລັບບົດຮຽນຂອງເຮົາກໍໄດ້ຈົບພຽງເທົ່ານີ້. ຕໍ່ໄປແມ່ນໃຫ້ພວກຫຼານໄປຮຽນອ່ານ, ຮຽນອ່ານຢູ່ບ້ານ, ອ່ານຊ້ຳໆກັນເນາະ, ອ່ານສອງ ຫຼືວ່າສາມເທື່ອເນາະ. ສ່ວນຄຳຖາມນີ້ແມ່ນສາວຄູຈະມອບໃຫ້ເປັນວຽກບ້ານ ໃຫ້ພວກຫຼານໄປແກ້ ແລ້ວຂຽນມາຖ່າຍຮູບສົ່ງມາໃຫ້ສາວຄູເດີ. ຄຳຖາມມີຢູ່ທັງໝົດສອງຂໍ້. ຂໍ້ທີໜຶ່ງ ການສຶກສາມີຈັກຢ່າງ? ແຕ່ລະຢ່າງເວົ້າເຖິງຫຍັງ? ໃຫ້ພວກຫຼານໄປຊອກມາເນາະ. ຂໍ້ທີສອງແມ່ນ ຖ້າເຮົາປະຕິບັດໄດ້ຕາມເນື້ອໃນທີ່ເພິ່ນກ່າວໄວ້ ຈະເປັນແນວໃດ? ຖ້າເຮົາປະຕິບັດຕາມເນື້ອໃນທີ່ເພິ່ນກ່າວໄວ້ຢູ່ໃນບົດຮຽນຂອງເຮົາ, ເຮົາເອງຈະເປັນແນວໃດ? ພວກຫຼານຊອກມາເນາະ. ສຳລັບບົດຮຽນຂອງເຮົາກໍແມ່ນຈົບພຽງເທົ່ານີ້. ສຸດທ້າຍສາວຄູກໍຂໍອວຍໄຊໃຫ້ພອນພວກຫຼານ ຈົ່ງມີສຸຂະພາບແຂງແຮງເນາະ, ຕັ້ງໃຈເຮັດວຽກບ້ານໃຫ້ສຳເລັດ. ແລ້ວຢ່າຫຼິ້ນຫຼາຍເນາະ ໂທລະສັບເນາະ, ແມ່ນຕັ້ງໃຈເຮັດວຽກບ້ານວຽກເຮືອນຊ່ອຍພໍ່ແມ່ແດ່ເດີ. ສຳລັບບົດຮຽນຂອງເຮົາກໍຈົບລົງພຽງເທົ່ານີ້. ຂໍຂອບໃຈ.